ລາວ-ຫວຽດນາມສືບຕໍ່ຮັດແໜ້ນສາຍພົວພັນພິເສດແບບທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງຂຶ້ນໄປເລື້ອຍໆ. ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳວົງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 9 ເມສາ 2026 ນີ້. ພິທີພົບປະທາງການຂອງສອງຝ່າຍ ລະຫວ່າງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ເຊິ່ງສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມປີຕິຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບສະຫາຍ ເຈິນ ເກີມຕູ ພ້ອມດ້ວຍຄະນະ ທີ່ເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ, ກໍຄືທ່າມກາງບັນຍາກາດທີ່ສອງປະເທດໄດ້ມີການປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ ແລະ ບັນຍາກາດຂອງການກະກຽມສະເຫຼີມສະຫຼອງປີໃໝ່ລາວ ທີ່ຈະໝູນວຽນມາເຖິງ. ເຊິ່ງສິ່ງດັ່ງກ່າວນັ້ນເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ໃຫ້ຄວາມສຳຄັນແບບພິເສດຂອງພາກລັດຫວຽດນາມທີ່ມີຕໍ່ພາກລັດລາວ ແລະ ເປັນສິ່ງຢັ້ງຢືນວ່າມີຊີວິດຊີວາ ເຖິງຄວາມສາມັກຄີແບບພິເສດທີ່ຫາຍາກຂອງຄວາມຜູກພັນຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເຊື່ອໝັ້ນວ່າການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍ ເຈິນ ເກີມຕູ ພ້ອມດ້ວຍຄະນະໃນຄັ້ງນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ຈະເປັນແຮງຊຸກຍູ້ອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງໃນລະດັບໃໝ່ທີ່ສູງຂຶ້ນກວ່າເກົ່າ, ພ້ອມທັງສະເໜີໃຫ້ທັງສອງຝ່າຍສືບຕໍ່ຮັກສາມູນເຊື້ອໃນການແລກປ່ຽນຢ້ຽມຢາມ, ການພົບປະລະຫວ່າງການນຳຂັ້ນສູງຂອງສອງພັກສອງລັດໃຫ້ເປັນປົກກະຕິ, ສືບຕໍ່ໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ຖະແຫຼງການ ແລະ ຂໍ້ຕົກລົງຮ່ວມມືຂອງສອງລັດຖະບານ, ລວມທັງບັນດາຂໍ້ຕົກລົງຮ່ວມມືໄລຍະຍາວລະຫວ່າງບັນດາກະຊວງ, ອົງການ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ, ເພື່ອແນໃສ່ໃນການສະໜັບສະໜູນເຊິ່ງກັນແລະກັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ແລກປ່ຽນຄະນະຊ່ຽວຊານ ແລະ ແລກປ່ຽນຂໍ້ມູນຂ່າວສານ, ບົດຮຽນວຽກງານການກໍ່ສ້າງພັກ, ກໍ່ສ້າງລະບົບການເມືອງ, ແລກປ່ຽນທາງດ້ານທິດສະດີ ແລະ ພຶດຕິກຳ, ວຽກງານບຳລຸງສ້າງພະນັກງານຂັ້ນຕ່າງໆ, ພົບປະແລກປ່ຽນລະຫວ່າງບັນດາກະຊວງ, ຄະນະຂອງພັກ, ຂະແໜງການ, ບັນດາອົງການຂອງສະພາແຫ່ງຊາດ, ແນວໂຮມ, ບັນດາອົງການຈັດຕັ້ງມະຫາຊົນທ້ອງຖິ່ນຂອງສອງປະເທດ, ຍູ້ແຮງວຽກງານໂຄສະນາເຜີຍແຜ່ ແລະ ສຶກສາອົບຮົມກ່ຽວກັບມູນເຊື້ອສາຍພົວພັນແບບພິເສດລາວ-ຫວຽດນາມ, ຫວຽດນາມ-ລາວ, ສືບຕໍ່ຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ເຊື່ອມໂຍງເຊື່ອມຈອດພື້ນຖານໂຄງລ່າງລະຫວ່າງສອງປະເທດລາວ-ຫວຽດນາມ ແລະ ອື່ນໆ. ໃນໂອກາດດັ່ງກ່າວນີ້, ສະຫາຍ ເຈິນ ເກີມຕູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ, ເຕັມໄປດ້ວຍໄມຕີຈິດມິດຕະພາບ ອັນດູດດື່ມຄວາມສາມັກຄີຮັກແພງອັນສະໜິດສະໜົມທ່ານສະຫາຍອ້າຍນ້ອງ. ການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ເປັນຄັ້ງທຳອິດ ແລະ ການເຄື່ອນໄຫວການຕ່າງປະເທດໃນຖານະຜູ້ປະຈຳການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14 ເຊິ່ງມີຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວພວມກະກຽມຕ້ອນຮັບບຸນປີໃໝ່ ພ.ສ. 2569 ແລະ ສອງປະເທດພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ກໍຄືການຈັດຕັ້ງປະຕິບັດຂໍ້ຕົກລົງຂັ້ນສູງທີ່ສອງປະເທດໄດ້ຕົກລົງຮ່ວມກັນ. ຍິນດີຮ່ວມກັບຝ່າຍລາວ ຮ່ວມກັນແລກປ່ຽນຢ່າງເລິກເຊິ່ງກ່ຽວກັບທິດທາງ, ມາດຕະການ ເພື່ອແນໃສ່ໃນການເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ. ພ້ອມນັ້ນກໍຢືນຢັນວ່າ ຫວຽດນາມຖືລາວເປັນສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຈະເຮັດສຸດຄວາມສາມາດຂອງຕົນເພື່ອສືບຕໍ່ຮ່ວມມື ແລະ ໃຫ້ການສະໜັບສະໜູນຊ່ວຍເຫຼືອລາວ ຮ່ວມກັນຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າໃນຕໍ່ໜ້າ. ສະແດງຄວາມເຊື່ອໝັ້ນວ່າ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ພັດທະນາປະເທດຊາດຕາມທິດສັນຕິພາບ, ເອກະລາດ, ເປັນເຈົ້າຕົນເອງ, ວັດທະນະຖາວອນ ແລະ ນັບມື້ນັບຍົກສູງບົດບາດໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການທີ່ພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແຕ່ລະພັກ, ຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນຕ່າງໆ ແລະ ປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ, ຕີລາຄາສູງ ແລະ ຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍທາງປະຫວັດສາດທີ່ປະຊາຊົນສອງປະເທດຍາດໄດ້ຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ສອງປະເທດສາມາດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວໃນລະດັບສູງຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງຢ່າງບໍ່ຢຸດຢັ້ງ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຂັ້ມແຂງ, ການພົວພັນຮ່ວມມືກັບຕ່າງປະເທດຍັງສືບຕໍ່ໄດ້ຮັບການເປີດກວ້າງ, ບົດບາດ ແລະ ອິດທິພົນຂອງສອງປະເທດນັບມື້ນັບພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍເຫັນດີເປັນເອກະພາບ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ທີ່ໄດ້ຍົກລະດັບຂຶ້ນສູ່ລະດັບສູງໃໝ່, ໃຫ້ສືບຕໍ່ໃນການຂະຫຍາຍຕົວຮອບດ້ານ, ເລິກເຊິ່ງ ແລະ ມີຄຸນນະພາບຫຼາຍກວ່າເກົ່າ. ການຮ່ວມມືດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ. ການຮ່ວມມືດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ. ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳສັງຄົມ, ການສຶກສາ ແລະ ອື່ນໆ ນັບມື້ນັບໄດ້ຮັບການເພີ່ມທະວີ ແລະ ນຳເອົາຜົນປະໂຫຍດຢ່າງເປັນຮູບປະທຳມາສູ່ປະຊາຊົນສອງຊາດ. ໃນໂອກາດນີ້, ທັງສອງຝ່າຍກໍໄດ້ມີການລົງນາມ ແລະ ມອບຮັບເອກະສານຮ່ວມມືທັງສອງຝ່າຍ, ໂດຍການເປັນສັກຂີພິຍານຂອງສອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ, ເຊິ່ງເອກະສານລົງນາມ ແລະ ມອບຮັບໃນຄັ້ງນີ້ປະກອບມີ ໂຄງການຮ່ວມມືກ່ຽວກັບວຽກງານຂາເຂົ້າຂາອອກ, ສຳເນົາເອກະສານຫໍສະໝຸດໄລຍະ 2026 ຫາ 2030 ລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ແລະ ຫ້ອງວ່າການສູນກາງພັກຄອມມູນິດຫວຽດນາມ. ບົດບັນທຶກຄວາມເຂົ້າໃຈລະຫວ່າງແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດຽນບຽນ ຂອງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2029.